ເມືອງໂພນທອງເປີດຝຶກອົບຮົມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ. ເມືອງໂພນທອງຈັດພິທີເປີດຝຶກອົບຮົມການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ ໃນທົ່ວເມືອງໂພນທອງ ແຂວງຈຳປາສັກ ໄດ້ເປີດຂຶ້ນໃນວັນທີ 20 ຕຸລາ 2025 ຜ່ານມານີ້ ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ໄພສານ ອ່ອນໄຊວຽງ ປະທານຄະນະກຳມະການປົກຄອງເມືອງ, ມີກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ຄະນະຊີ້ນຳຂັ້ນເມືອງ, ຄະນະຄູຝຶກຈາກພະແນກການເງິນແຂວງ, ເມືອງ ແລະ ນັກກວດກາ, ພ້ອມດ້ວຍນັກເດີນສຳຫຼວດເຂົ້າຮ່ວມຢ່າງພ້ອມພຽງ. ໂອກາດນີ້ ທ່ານ ໄພສານ ອ່ອນໄຊວຽງ ປະທານຄະນະກຳມະການປົກຄອງເມືອງ ໄດ້ກ່າວວ່າ ວຽກສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໄດ້ຈັດຕັ້ງປະຕິບັດໃນທຸກໆ 10 ປີ, ເຊິ່ງມີຈຸດປະສົງເພື່ອເກັບກຳສະຖິຕິພົນລະເມືອງລາວ ແລະ ຕ່າງປະເທດທີ່ດຳລົງຊີວິດຢູ່ລາວ, ທັງເກັບກຳສະພາບການຂະຫຍາຍຕົວຂອງພົນລະເມືອງ ແລະ ເກັບກຳສະພາບທີ່ຢູ່ອາໄສຂອງພົນລະເມືອງ, ເພື່ອເກັບກຳຂໍ້ມູນພື້ນຖານຂອງພົນລະເມືອງລາວກ່ຽວກັບການສຶກສາ, ດ້ານສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບຄວາມພິການ ແລະ ສະພາບການຍົກຍ້າຍຂອງພົນລະເມືອງ, ເກັບກຳສະພາບກຳລັງແຮງງານ ແລະ ສະພາບການມີວຽກເຮັດງານທຳ, ສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງໃນການສຳຫຼວດສຳມະໂນຄົວ ແລະ ຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ, ໃຫ້ທຽບທັນກັບພາກພື້ນ ແລະ ສາກົນ, ສຳຫຼວດຂໍ້ມູນທາງດ້ານເສດຖະກິດ, ສະພາບທ່າອ່ຽງໃນດ້ານສັງຄົມ ແລະ ຄວາມສະເໝີພາບຍິງຊາຍ. ເມືອງໂພນທອງມີນັກເດີນສຳຫຼວດ 139 ທ່ານ, ສຳຮອງ 11 ທ່ານ, ຕົວຈິງ 128 ທ່ານ, ມີນັກກວດກາ 38 ທ່ານ, ສຳຮອງຫົກທ່ານ, ຕົວຈິງ 32 ທ່ານ, ຄູຝຶກ 12 ທ່ານ ແລະ ຫ້ອງຝຶກສີ່ຫ້ອງ.